ທ່ານຜູ້ຊົມທີ່ຮັກແພງ, ລາຍການຄົ້ນຫາມາເລົ່າໃນມື້ນີ້ເປັນເທບທີ່ພິເສດເນາະ. ທີມຂ່າວພວກເຮົາມາທີ່ເມືອງຫຼ້າ ເມືອງມານ ກິ່ງແຂວງສິບສອງພັນນາ ແຂວງຢຸນນານ ປະເທດຈີນ ເພື່ອມາຕິດຕາມບັນຍາກາດຂອງງານແລກປ່ຽນວັດທະນະທຳລະຫວ່າງປະຊາຊົນທີ່ຢູ່ຊາຍແດນລາວຈີນປະຈຳປີ 2024 ເຊິ່ງເຫັນວ່າມີກິດຈະກຳທີ່ຫຼາກຫຼາຍ ມີຄວາມໜ້າສົນໃຈ ແລະ ມີຄວາມໝາຍຄວາມສຳຄັນ. ທີມງານພວກເຮົາຈະນຳທ່ານຜູ້ຊົມໄປເບິ່ງບັນຍາກາດຕ່າງໆທີ່ເກີດຂຶ້ນໃນງານຄັ້ງນີ້. ງານແລກປ່ຽນວັດທະນະທຳຄັ້ງນີ້ຈັດຂຶ້ນເປັນຄັ້ງທຳອິດໃນລະຫວ່າງວັນທີ 20 ຫາວັນທີ 23 ມິຖຸນາ 2024 ທີ່ເມືອງຫຼ້າ ກິ່ງແຂວງສິບສອງພັນນາ ແຂວງຢຸນນານ ສາທາລະນະລັດປະຊາຊົນຈີນ. ເບື້ອງຕົ້ນທັງສອງຝ່າຍໄດ້ຈັດພິທີເຊັນສັນຍາບ້ານມິດຕະພາບ, ການສ້າງຕັ້ງເມືອງມິດຕະພາບ, ການຮ່ວມມືດ້ານແຮງງານ ແລະ ການຮ່ວມມືຍຸດທະສາດ. ຕາງໜ້າຝ່າຍລາວເຂົ້າຮ່ວມນຳໂດຍທ່ານ ທອງພັດ ວົງມະນີ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ປອງດອງ ປະຊາພັກດີ ກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳນະຄອນຄຸນໝິງ, ພ້ອມດ້ວຍການນຳຈາກແຂວງບໍ່ແກ້ວ, ຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ ແລະ ຜົ້ງສາລີ. ຝ່າຍຈີນມີທ່ານ ເຢນ ໝິງເຕົ້າ ຮອງຫົວໜ້າສະມາຄົມມິດຕະພາບກັບຕ່າງປະເທດແຂວງຢຸນນານ, ທ່ານ ສຸນ ລູ ຮອງເຈົ້າກິ່ງແຂວງສິບສອງພັນນາ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນວາລະງານແລກປ່ຽນວັດທະນະທຳລະຫວ່າງປະຊາຊົນຢູ່ຕາມຊາຍແດນລາວຈີນຄັ້ງນີ້ ໄດ້ມີພິທີເຊັນສັນຍາຮ່ວມມືລະຫວ່າງສອງຝ່າຍ ຄືເມືອງໄຊ ແຂວງອຸດົມໄຊ ກັບເມືອງຫຼ້າ ກິ່ງແຂວງສິບສອງພັນນາ ແຂວງຢຸນນານ ໄດ້ເຊັນໜັງສືສະແດງເຈດຈຳນົງວ່າດ້ວຍການສ້າງຕັ້ງເມືອງມິດຕະພາບ. ບ້ານ ມຊ ສານ ເມືອງບຸນເໜືອ ແຂວງຜົ້ງສາລີ ກັບບ້ານ ມຊ ຊານ ຕາແສງເມືອງປ້ານ ເມືອງຫຼ້າ ກິ່ງແຂວງສິບສອງພັນນາ ເຊັນສັນຍາບ້ານມິດຕະພາບ. ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງບຸນເໜືອ ແຂວງຜົ້ງສາລີ ກັບຫ້ອງການຊັບພະຍາກອນມະນຸດ ແລະ ປະກັນສັງຄົມເມືອງຫຼ້າ ກິ່ງແຂວງສິບສອງພັນນາ ເຊັນສັນຍາວ່າດ້ວຍການຮ່ວມມືດ້ານແຮງງານຂ້າມຊາຍແດນ ແລະ ບໍລິສັດນິຄົມກະເສດຫຼີໝິງ ເມືອງໄຮ ຈຳກັດ ກັບບໍລິສັດເຕົ້າໂຮມແຈກຢາຍສິນຄ້າກະສິກຳ ແລະ ໂລຈິສຕິກສາກົນ ຈຳກັດ ເຊັນສັນຍາຂອບການຮ່ວມມືຍຸດທະສາດ. ພ້ອມດຽວກັນນັ້ນກໍມີພິທີມອບຮັບໂຄງການຊ່ວຍເຫຼືອໃຈປະສານໃຈ ສະມາຄົມຮ່ວມມືມິດຕະພາບແຂວງຢຸນນານ ມອບໃຫ້ກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນຄຸນໝິງ. ອົງການມູນນິທິການພັດທະນາສັນຕິພາບມິດຕະພາບສາທາລະນະລັດປະຊາຊົນຈີນ ມອບທຶນການສຶກສາໃຫ້ໂຮງຮຽນມັດທະຍົມເຕັກນິກວິຊາຊີບເມືອງຫຼ້າ ເປັນທຶນການສຶກສາຈີນອາຊີອາຄະເນ, ເຊິ່ງນັກສຶກສາລາວໄດ້ຮັບທຶນການສຶກສາຫ້າຄົນ. ພ້ອມກັນນັ້ນໄດ້ມອບແຜ່ນປ້າຍຄອບຄົວຕົວແບບຄູ່ຮ່ວມມືມິດຕະພາບລະຫວ່າງປະຊາຊົນເຂດຊາຍແດນຈີນລາວ ແລະ ແລກປ່ຽນຂອງຂວັນເຊິ່ງກັນແລະກັນ. ສຳລັບງານແລກປ່ຽນວັດທະນະທຳລະຫວ່າງປະຊາຊົນຢູ່ຕາມຊາຍແດນລາວຈີນປະຈຳປີ 2024 ຮ່ວມຈັດໂດຍສະມາຄົມມິດຕະພາບກັບຕ່າງປະເທດແຂວງຢຸນນານ, ອຳນາດການປົກຄອງກິ່ງແຂວງສິບສອງພັນນາ, ສະຖານກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນຄຸນໝິງ, ເຊິ່ງກິດຈະກຳຕາມວາລະ 3 ວັນ ຈະມີການທ່ຽວຊົມວັດທະນະທຳ, ຮີດຄອງປະເພນີ, ວິຖີຊີວິດຂອງປະຊາຊົນຢູ່ຕາມຊາຍແດນດ່ານເມືອງມານ, ເປີດງານວັດທະນະທຳ ແລະ ທ່ອງທ່ຽວປ່າຝົນ. ຈາກນັ້ນຕອນເຊົ້າວັນຕໍ່ມາໄດ້ມີພິທີເປີດງານວັດທະນະທຳ ແລະ ທ່ອງທ່ຽວປ່າຝົນເຂດຮ້ອນ ທີ່ສະໜາມຫຼວງວັດທະນະທຳເມືອງຫຼ້າ ກິ່ງແຂວງສິບສອງພັນນາ. ຕາງໜ້າຝ່າຍລາວເຂົ້າຮ່ວມມີທ່ານ ທອງພັດ ວົງມະນີ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ປອງດອງ ປະຊາພັກດີ ກົງສຸນໃຫຍ່ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳນະຄອນຄຸນໝິງ, ພ້ອມດ້ວຍການນຳຈາກແຂວງບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ, ອຸດົມໄຊ ແລະ ຜົ້ງສາລີ. ຝ່າຍຈີນມີທ່ານ ຢຽງ ໝິງເຕົ້າ ຮອງຫົວໜ້າສະມາຄົມມິດຕະພາບກັບຕ່າງປະເທດແຂວງຢຸນນານ, ທ່ານ ຊຸນ ລູ ຮອງເຈົ້າກິ່ງແຂວງສິບສອງພັນນາ ພ້ອມດ້ວຍພາກສ່ວນກ່ຽວຂ້ອງ. ທ່ານ ຈາງ ຊີຍຶງ ເລຂາພັກເມືອງຫຼ້າ ກ່າວວ່າ ປະເທດຈີນກັບປະເທດລາວມີພູຮ່ວມສາຍ, ແມ່ນ້ຳຮ່ວມຍອດ, ສິ່ງແວດລ້ອມນິເວດເພິ່ງພາອາໄສກັນແລະກັນ. ປ່າຝົນເຂດຮ້ອນແມ່ນເຮືອນຊານບ້ານສີຂຽວຂອງພວກເຮົາ. ໃນເດືອນຕຸລາ 2023 ທ່ານ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດຈີນ ແລະ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດລາວ ໄດ້ຮ່ວມກັນລົງນາມແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນອັນໃໝ່. ສອງຝ່າຍໄດ້ບັນລຸຄວາມເຫັນເປັນເອກະພາບກ່ຽວກັບການກໍ່ສ້າງສີວິໄລນິເວດ ແລະ ເອົາການຮ່ວມມືດ້ານສິ່ງແວດລ້ອມນິເວດ ເພື່ອສົ່ງເສີມຊີວິດການເປັນຢູ່ຂອງປະຊາຊົນທັງສອງປະເທດ. ຈຸດປະສົງການຈັດງານວັດທະນະທຳ ແລະ ທ່ອງທ່ຽວປ່າຝົນເຂດຮ້ອນຄັ້ງທຳອິດນີ້ ເພື່ອປະຕິບັດຕາມຄວາມເປັນເອກະພາບກັນລະຫວ່າງຜູ້ນຳສູງສຸດຂອງສອງປະເທດໃຫ້ເຂົ້າສູ່ເລື່ອງເລິກ, ຫັນຊັບພະຍາກອນປ່າຝົນເຂດຮ້ອນ ແລະ ທ່າແຮງດ້ານວັດທະນະທຳ ເຮັດໃຫ້ການແລກປ່ຽນ ແລະ ໄປມາຫາສູ່ກັນລະຫວ່າງປະຊາຊົນບັນດາເຜົ່າຕາມຊາຍແດນລາວ-ຈີນ ເພີ່ມທະວີໄປອີກກ້າວໜຶ່ງ, ຊຸກຍູ້ສົ່ງເສີມການຮ່ວມມືດ້ານການຄ້າ, ການທ່ອງທ່ຽວຂ້າມຊາຍແດນ ແລະ ອື່ນໆ ເພື່ອປະຕິບັດການພັດທະນາຮ່ວມກັນ, ຕ່າງຝ່າຍຕ່າງມີຜົນປະໂຫຍດໃຫ້ປາກົດຜົນເປັນຈິງ. ສຳລັບປ່າຝົນເຂດຮ້ອນ ກາຍເປັນທ່າແຮງທີ່ສຳຄັນໃນການທ່ອງທ່ຽວ, ຍ້ອນການອະນຸລັກຮັກສາປ່າໄມ້, ສັດສາວາສິ່ງ ແລະ ສິ່ງແວດລ້ອມ, ຄຽງຄູ່ກັບການຮັກສາວັດທະນະທຳ, ຮີດຄອງປະເພນີ, ວິຖີຊີວິດທີ່ຕິດພັນກັບທຳມະຊາດ, ຈຶ່ງກາຍເປັນສິ່ງດຶງດູດ, ສ້າງມົນສະເໜ່ ແລະ ຄວາມປະທັບໃຈໃຫ້ແຂກນັກທ່ອງທ່ຽວ ຢາກມາຢ້ຽມຢາມ, ທ່ຽວຊົມ ແລະ ຮຽນຮູ້. ສະເພາະປີ 2023 ຜ່ານມາ, ມີນັກທ່ອງທ່ຽວຈາກຕ່າງປະເທດເຂົ້າມາທ່ຽວກິ່ງແຂວງສິບສອງພັນນາ, ແຂວງຢຸນນານ ເຖິງ 6,650,000 ກວ່າຄົນ. ຈຸດເດັ່ນຂອງເຂດນີ້ແມ່ນມີຫຼາກຫຼາຍຊົນເຜົ່າຢູ່ຮ່ວມກັນ, ລວມ 26 ຊົນເຜົ່າຈາກທັງໝົດ 56 ຊົນເຜົ່າໃນທົ່ວປະເທດຈີນ, ໂດຍສະເພາະເຜົ່າໄຕລື ທີ່ມີສຽງປາກເວົ້າ, ວັດທະນະທຳການນຸ່ງຖື, ປະເພນີ ແລະ ວິຖີຊີວິດທີ່ເໝືອນກັບເຜົ່າໄຕລືຂອງລາວ. ອີກດ້ານໜຶ່ງທີ່ໜ້າສົນໃຈແມ່ນປ່າຝົນເຂດຮ້ອນ ເປັນໜຶ່ງໃນປ່າຝົນທີ່ອຸດົມສົມບູນທີ່ສຸດໃນໂລກ, ມີເນື້ອທີ່ 121,000 ເຮັກຕາ, ມີຊີວະນານາພັນທີ່ຫຼາກຫຼາຍ, ພືດ 20,000 ກວ່າຊະນິດ, ກວມໜຶ່ງສ່ວນຫົກຂອງປະເທດ ແລະ ສັດ 2,000 ກວ່າຊະນິດ, ກວມໜຶ່ງສ່ວນສີ່ຂອງປະເທດ, ໂດຍສະເພາະນົກ 400 ກວ່າຊະນິດ ແລະ ເປັນແຫ່ງດຽວຂອງປະເທດຈີນທີ່ມີຊ້າງປ່າອາໄສຢູ່, ຈົນໄດ້ສົມຍານາມວ່າ ອານາຈັກຂອງສັດ ແລະ ພືດ, ກາຍເປັນເມືອງແບບຢ່າງການກໍ່ສ້າງນິເວດສີວິໄລຂັ້ນແຂວງ. ນອກຈາກນີ້ກໍມີພູຊາພັນປີ ພູເອີ້ ຫົກແຫ່ງ, ໃນເມືອງຫຼ້າຫ້າແຫ່ງ, ກາຍເປັນພືດເສດຖະກິດ ສ້າງລາຍຮັບໃຫ້ແກ່ປະຊາຊົນ. ຫຼັງຈາກນັ້ນໄດ້ໄປຢ້ຽມຊົມຕະຫຼາດນັດແລກປ່ຽນສິນຄ້າສ່ຽວສາກົນ, ໂດຍສະເພາະປະຊາຊົນລາວ-ຈີນ ທີ່ດ່ານເມືອງມານ, ກິ່ງແຂວງສິບສອງພັນນາ, ເຊິ່ງເປັນຕະຫຼາດນັດປະເພນີທີ່ຫາກໍເປີດໃນເດືອນກຸມພາປີຜ່ານມາ, ແຕ່ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍຈາກນັກທ່ອງທ່ຽວ ແລະ ເປັນຈຸດດຶງດູດນັກທ່ອງທ່ຽວແຫ່ງໜຶ່ງທີ່ລືຊື່, ເປັນຕະຫຼາດແຫ່ງມິດຕະພາບລະຫວ່າງປະຊາຊົນສອງຊາດລາວ-ຈີນ. ຕະຫຼາດແຫ່ງນີ້ ທັງຜູ້ຊື້ ແລະ ຜູ້ຂາຍ, ລວມທັງນັກທ່ອງທ່ຽວ, ສ່ວນຫຼາຍແມ່ນຄົນລາວ, ຄົນຈີນ, ຄົນຈີນເຊື້ອສາຍລາວ ແລະ ຄົນລາວເຊື້ອສາຍຈີນ, ໂດຍສະເພາະແມ່ນຊົນເຜົ່າໄຕລື ທີ່ມີສຳນຽງສຽງປາກເວົ້າແບບລາວ. ຈຸດເດັ່ນຂອງຕະຫຼາດແຫ່ງນີ້ ສ່ວນຫຼາຍຂາຍອາຫານສຸກ ທີ່ເປັນເອກະລັກຂອງທ້ອງຖິ່ນ, ມີລົດຊາດ, ສີສັນການປຸງແຕ່ງຄ້າຍຄືອາຫານລາວ, ເປັນຕົ້ນປະເພດປີ້ງ, ແກງ ແລະ ແຈ່ວ. ອີກໜຶ່ງຈຸດເດັ່ນແມ່ນການນັ່ງກິນອາຫານຢູ່ກ້ອງຕາລ່າງເຮືອນທີ່ຕິດກັບຮ້ານ, ດ້ວຍບັນຍາກາດທີ່ເປັນກັນເອງ, ສ້າງຄວາມປະທັບໃຈໃຫ້ລູກຄ້າ ແລະ ນັກທ່ອງທ່ຽວ. ຕະຫຼາດແຫ່ງນີ້ມີປະມານ 450 ຫາ 500 ຮ້ານ, ໂດຍເປີດພຽງໜຶ່ງວັນຕໍ່ອາທິດ ຄືທຸກວັນສຸກ. ພາຍໃນຕະຫຼາດ, ນອກຈາກການຈັບຈ່າຍຊື້ຂາຍສິນຄ້າ, ຍັງມີກິດຈະກຳການສະແດງສິລະປະພື້ນເມືອງປະຈຳທ້ອງຖິ່ນ ທັງລາວ ແລະ ຈີນ. ບາງຄັ້ງກໍເຊີນເອົາສິລະປິນທີ່ມີຊື່ສຽງມາສ້າງສີສັນໃຫ້ງານ. ທີ່ຕັ້ງຂອງຕະຫຼາດນັດແຫ່ງນີ້ ຍັງໄດ້ຮັບສົມຍານາມເປັນບ້ານວັດທະນະທຳ, ຍ້ອນປະຊາຊົນຮັກສາໄດ້ມູນເຊື້ອປະເພນີອັນດີງາມທີ່ເປັນມໍລະດົກຂອງຊາດ. ທີມຂ່າວພວກເຮົາໄດ້ໂອກາດສຳພາດທ່ານນາງ ກຽງໄຂ, ແມ່ຄ້າຊາວຈີນເຊື້ອສາຍລາວ ເຜົ່າໄຕລື ທີ່ໄດ້ຮັບລາງວັນຄອບຄົວຕົວແບບຄູ່ຮ່ວມມືມິດຕະພາບລະຫວ່າງປະຊາຊົນເຂດຊາຍແດນລາວ-ຈີນ ຈາກຫ້ອງການສະຫະພັນແມ່ຍິງເມືອງສິງ ແຂວງຫຼວງນ້ຳທາ ແລະ ສະຫະພັນແມ່ຍິງເມືອງຫຼ້າ ກິ່ງແຂວງສິບສອງພັນນາ ແຂວງຢຸນນານ. ເຊິ່ງຜູ້ໄດ້ຮັບລາງວັນນີ້ແມ່ນເປັນຄອບຄົວທີ່ມີສາຍສຳພັນຮັກແພງກັນແບບດູດດື່ມ, ຄອບຄົວຍາດຕິພີ່ນ້ອງຍັງຄົງໄປມາຫາສູ່ຢ້ຽມຢາມກັນຕະຫຼອດມາ, ປະຕິບັດໄດ້ລະບຽບກົດໝາຍທີ່ຖືກຕ້ອງປອງດອງ ແລະ ເພີ່ມພູນຄູນສ້າງຄວາມຮັກແພງຢ່າງໝັ້ນຄົງ. ຕົວແທນຄອບຄົວຕົວແບບນີ້ໄດ້ກ່າວວ່າ: ນຳຕົວນີ້ມາໄປເມືອງສິງກໍໄປອັນເມືອງມານກໍ ໄດ້ມາເປັນອັນສະຖາບັນດຽວກັນກໍຈະເຫຼື້ອມໃສແຕ່ລະ ດີໃຈຫຼາຍທີ່ໄດ້ຮັບລາງວັນນີ້ ແລະ ຈະຮັກສາມູນເຊື້ອໃຫ້ຍືນຍົງຊົ່ວລູກຊົ່ວຫຼານຕະຫຼອດໄປ. ແມ່ຄ້າຊາວຈີນເຊື້ອສາຍລາວເຜົ່າໄຕລືອີກທ່ານໜຶ່ງທີ່ຍຶດອາຊີບຂາຍອາຫານສຸກຢູ່ຕະຫຼາດແຫ່ງນີ້ໄດ້ໃຫ້ຮູ້ຕື່ມວ່າ: ຢູ່ ມີຫຼາຍ ອັນພີ່ນ້ອງກໍສຽວໄປອັນເມືອງສິງກໍມີຫຼາຍແຫຼະ. ປະຊາຊົນສ່ວນຫຼາຍໃນເຂດນີ້ແມ່ນມີເຊື້ອສາຍລາວ ຈາກລຸ້ນປູ່ຍ່າສືບທອດກັນມາຫຼາຍສິບປີ. ນອກຈາກຍຶດອາຊີບຄ້າຂາຍແລ້ວ, ຍັງເຮັດໄຮ່ນາຮົ້ວສວນທຳການກະສິກຳ. ສຳລັບການຄ້າຂາຍກໍເຫັນວ່າມີຜົນຕອບຮັບທີ່ດີຈາກລູກຄ້າ. ສ່ວນປະຊາຊົນເຜົ່າໄຕລືດທ່ານອື່ນໆ ໂດຍສະເພາະຜູ້ອາຍຸສູງທີ່ເປັນແບບຢ່າງໃຫ້ລູກຫຼານໃນການຮັກສາວັດທະນະທຳ, ປະເພນີ, ວິຖີຊີວິດທີ່ເປັນເອກະລັກ, ຕ່າງກໍສະແດງຄວາມດີໃຈທີ່ໄດ້ອາໄສຢູ່ທີ່ນີ້, ມີຄວາມສະຫງົບສຸກຢູ່ທາງທຳມາຫາກິນ ແລະ ຝາກເຖິງລູກຫຼານຊາວລາວ ແລະ ແຂກນັກທ່ອງທ່ຽວ ເມື່ອໄດ້ມາສິບສອງພັນນາ ຢ່າລືມມາແອ່ວມາຢາມແດ່ເດີ. ວຽງຈຽນນະ ເມືອງຫຼ້າ ຊຽງຮຸ່ງສັງ ເມືອງຫໍສັງ ສັງຂາຍເປີດຈີນກໍເພິ່ນມາແອ່ວຫຼາຍໆເນີ. ທ່ານຜູ້ຊົມທີ່ຮັກແພງ, ໃນຕະຫຼາດນັດແລກປ່ຽນສິນຄ້າຊ່ຽວສາກົນຂອງປະຊາຊົນລາວຈີນແຫ່ງນີ້ ຍັງມີແມ່ຄ້າຊາວລາວຈຳນວນໜຶ່ງໄດ້ເອົາສິນຄ້າມາວາງຈຳໜ່າຍ ເປັນຕົ້ນໝາກງາ, ເຫຼົ້າ, ສິນຄ້າຫັດຖະກຳ ແລະ ອາຫານລາວ, ເຫັນວ່າໄດ້ຂາຍດີສົມຄວນ. ມາແຕ່ເມືອງສິງ ບ້ານນ້ຳແກ້ວດົງ. ເອົາຫຍັງມາຂາຍ? ໂອ້ ເອົາຜະລິດຕະພັນອຸລອບ ເຫຼົ້າຂາວແດ່ ໝາກງາ ແລະ ສາລີແດ່ ເປັນເຄື່ອງກະສິກຳບ້ານເຮົາຂອງລາວ. ເພາະວ່າມື້ນີ້ເປັນຕະຫຼາດລາວຈີນເນາະ ເປັນອ້າຍນ້ອງສ່ຽວກັນຫັ້ນນະ. ເພາະວ່າຢາກໃຫ້ມີຄົນລາວ ແລະ ຄົນຈີນແດ່ນະ ມາຂາຍຮ່ວມກັນ ສ້າງຄວາມຮັກແພງ ເປັນໝູ່ເພື່ອນ. ຈາກບ້ານຊຽງອິນ ເມືອງສິງ ຫຼວງນ້ຳທາ. ເປັນຈັ່ງໃດ ຂາຍດີບໍ່ ຕຳບັກຫຸ່ງເຮົາ? ເຈົ້າ ຂາຍດີຢູ່ນີ້. ມັກກິນ. ແມ່ນໆ ສ່ວນຫຼາຍກໍຄົນຈີນຫັ້ນແຫຼະມາກິນ ຄົນລາວມາຂາຍເຮົາ ເພາະວ່າຕຳລາວ ຕຳສົ້ມລາວຈັ່ງໃດ. ຕະຫຼາດນັດແລກປ່ຽນສິນຄ້າຂອງປະຊາຊົນລາວຈີນແຫ່ງນີ້ ເຖິງວ່າຈະເປີດພຽງໜຶ່ງວັນຕໍ່ອາທິດ, ແຕ່ມີລູກຄ້າ ແລະ ນັກທ່ອງທ່ຽວຈຳນວນຫຼາຍນັດໝາຍມາແວ່ຊົມ ສະເລ່ຍຫຼາຍໝື່ນຄົນຕໍ່ວັນ, ສ້າງລາຍຮັບເສີມໃຫ້ປະຊາຊົນເປັນຢ່າງດີ ແລະ ມີຊີວິດການເປັນຢູ່ທີ່ດີຂຶ້ນເລື້ອຍໆ. ທ່ານຜູ້ຊົມ, ນັ້ນຄືບັນຍາກາດສ່ວນໜຶ່ງທີ່ທີມຂ່າວພວກເຮົານຳມາສະເໜີກ່ຽວກັບງານແລກປ່ຽນວັດທະນະທຳລະຫວ່າງປະຊາຊົນຢູ່ຕາມຊາຍແດນລາວຈີນປະຈຳປີ 2024. ແພງ ຂັນຕີ ຖ່າຍພາບ, ເອກະສັນ ທິບປະຈັກ ລາຍງານຈາກກິ່ງແຂວງສິບສອງພັນນາ, ແຂວງຢຸນນານ, ສປ ຈີນ.